ອົາແບບວ່າໄປຕໍ່ອີກເບິ່ງ ລອງເບິ່ງກ່ອນ. ເອົາອີກບໍ່? ລອງເບິ່ງບໍ່? ລອງເບິ່ງອີກຈັກຕັ້ງ. ແມ່ນ. ໂອ້ ລອງເບິ່ງອີກຍົກໜຶ່ງ. ຄັນວ່າ ດີໃຈແລ້ວທາງລູກສາວເນາະ. ຍິ້ມແລ້ວ ຍິ້ມແລ້ວທາງນັ້ນ. ຜູ້ຍິ້ມແລ້ວທາງນັ້ນ. ວ່າມີເທື່ອໜຶ່ງເທື່ອດຽວ. ຄັນວ່າຍັງກັບມາເປັນອີກຄືເກົ່າ ກໍຖືວ່າ ບໍ່ໃຫ້ໂອກາດແລ້ວບັດນີ້ເນາະ. ບໍ່ຕ້ອງເວົ້າກັນເລີຍ. ມີແຕ່ວ່າປິ່ນຫຼັງໃສ່ກັນແຫຼະ ໄປໃຜໄປມັນ. ແມ່ນ. ຄັນວ່າປ່ຽນ ໃຫ້ປ່ຽນເບິດທັງສອງຄົນ. ທາງອາຈອຍເພິ່ນວ່າ ຄັນວ່າໄປຂາຍກໍໃຫ້ໄປນຳກັນ ແລະ ເອື້ອຍມົດກໍຊິໄປໄດ້ບໍ່ຊະບັດນີ້ ໃນເມື່ອວ່າພໍ່ຈອຍ ຕາມທີ່ວ່າພໍ່ຈອຍເວົ້າອອກມາເນາະ ຄຳນີ້ກະໃຫ້ອະໄພສະເໝີ ແຕ່ວ່າໃຫ້ຟັງກັນເວລາຄ້າເວລາຂາຍ ເພາະເອື້ອຍນະເປັນຜູ້ຍິງເນາະ. ສົມມຸດວ່າຄັນເອື້ອຍມີລູກ ເອື້ອຍຕ້ອງນັ່ງລ້ຽງລູກ ໃຫ້ນົມລູກ ເຮັດກັບເຂົ້າກັບປາ ຖ້າລູກ ໃຫ້ລູກ ແລ້ວກະຜົວອີ່ຫຍັງຈັ່ງຊີ້ ເອື້ອຍຊິໄປນຳໄດ້ບໍ່? ເຈົ້າຕ້ອງມີຊີວິດແບບວ່າສູ້ເພື່ອເອື້ອຍໄດ້ບໍ່? ແຕ່ຕອນນີ້ນີ້ຄືທາງເອື້ອຍມົດນີ້ຍັງບໍ່ທັນມີລູກເນາະ. ໂດຍ. ແຕ່ວ່າໄປນຳກັນນີ້ ໂດຍ ໄດ້ບໍ່? ຄືການທີ່ແບບວ່າວາງອະນາຄົດໄວ້ເພື່ອຕໍ່ໄປແມ່ນບໍ່? ໂດຍ. ຄືການທີ່ວ່າຢາກໃຫ້ຊັດເຈນວ່າເຈົ້າໄປຜູ້ດຽວໄດ້ບໍ່? ຄ້າຂາຍມາລ້ຽງລູກລ້ຽງເມຍ ຄັນວ່າລູກເມຍກໍຢູ່ໃນຫ້ອງເນາະ ຫ້ອງກໍເຮົາເຊົ່າ ເຂົ້າກໍເຮົາຊື້ ເຈົ້າຊິມີຄວາມອົດທົນແນວໃດ? ຄັນເຮົາບອກກັນແລ້ວກໍແນວນັ້ນແນວນີ້ ແຕ່ບໍ່ໃຫ້ມີອາລົມ ບໍ່ມີສຽງ ເພາະວ່າເຮົາຢູ່ກັນມາກໍສ່ຳນີ້ເນາະ. ແມ່ມົດກໍພ້ອມໃຫ້ອະໄພເນາະ ຄັນຜົວປ່ຽນແປງວ່າການທີ່ແນວນັ້ນແນວນີ້ ເພາະວ່າຖິ້ມເພິ່ນບໍ່ໄດ້ເນາະ ຖິ້ມໄດ້ຈັ່ງໃດ? ເປັນແນວໃດກໍຄືວ່າຕັດສິນໃຈຢາກເວົ້າວ່າຢາກຢ່າຢາກເຊົາ ເປັນແນວໃດຄືວ່ານັ້ນ ແຕ່ເຮົາຄືວ່າບອກຢູ່ວ່າ ກໍຄືທີ່ແບບວ່າໃຫ້ຜູ້ໃຫຍ່ເພິ່ນໄດ້ຄິດຮູ້ວ່າຄວາມເວົ້າຂອງເອື້ອຍມົດນີ້ ແບບວ່າມັນຊິ ຜົວນີ້ມັນບໍ່ນຳພາເນາະ ໃຫ້ເອື້ອຍມົດນີ້ໃຊ້ສະໝອງຄິດຢູ່ຢ່າງດຽວ ຕື່ນຂຶ້ນມາເຮັດຫຍັງ ໄປແນວໃດ ຊິເອົາໂຕຢູ່ລອດ ແຕ່ຜົວບໍ່ຊ່ອຍຄິດ. ເອົາແບບນີ້ເດີ ເຮົາຊິເວົ້າໃຫ້ເຈົ້າຟັງ ຄືທີ່ວ່າຜູ້ໃຫຍ່ເພິ່ນຊ່ວຍມານະ ເພິ່ນເຫັນເຈົ້ານະກ້າປາກກ້າເວົ້າ. ໂດຍ. ແຕ່ຢາກໃຫ້ເຈົ້ານະ ເຈົ້າກໍຂັບລົດບໍ່ເປັນ. ໂດຍ. ຢາກໃຫ້ເຈົ້ານະເປັນຄົນພາເຮັດພາສ້າງພາຫາ. ໂດຍ. ເພາະວ່າແຕ່ກ່ອນນະເພິ່ນກໍຕິດຕາມທາງພໍ່ຈ້ອຍມານີ້ ຕິດຕາມຕະຫຼອດຢູ່ແລ້ວ ແຕ່ວ່າລາວນະບໍ່ໄດ້ເຮັດຫຍັງດອກ ບໍ່ປາກບໍ່ເວົ້າ ງຸ້ຍງິ້ວແບບນີ້ ຄືໂຕລາວ ເກັ່ງ. ແມ່ນ ແລ້ວກໍມັນດືບຂຶ້ນຍາກໃນໂຕພໍ່ຈ້ອຍ ເວົ້າງ່າຍໆຊະ. ໂດຍ. ບາດນີ້ແຫຼະຢາກໃຫ້ລາວນະເປັນຄົນທີ່ຂັບລົດ ໃຫ້ເຈົ້ານະໄປນຳກັນ ເຈົ້າມີຄວາມສາມາດໃນດ້ານເວົ້າ ຫຼືວ່າໂນ່ນນັ້ນນີ້ກະ ໂດຍ ອັນນັ້ນ ວ່າແລ້ວບາດຄືວ່າມາອັນຜິດກັນຍ້ອນຂາຍຂອງບໍ່ເບິດ. ແມ່ນໆ. ຄືເອື້ອຍມົດກະມາໃຊ້ຄວາມຄິດຫຼາຍນະ ເອື້ອຍກໍເສຍໃຈຜິດພາດເນາະ. ເພາະວ່ານີ້ມັນການເປັນການສ້າງລະຄອນອີກເລື່ອງໜຶ່ງແບບໃຫ້ຜູ້ໃຫຍ່ເພິ່ນຜິດຫວັງນຳຫຼາຍຄົນເດ້ອັນນີ້. ແມ່ນ. ຜູ້ໃຫຍ່ກໍຫຼາຍຄົນທີ່ວ່າເພິ່ນຊ່ວຍເຂົ້າມາ ແລ້ວກໍ ເພາະວ່າຄືຂ້ອຍເວົ້າຫັ້ນແຫຼະ ທາງເພິ່ນຊ່ວຍ ເພິ່ນກໍເບິ່ງ ຍ້ອນວ່າອັນນັ້ນ ຊ່ວຍປຶບແລ້ວເຮົາຊິຢາກໄດ້ໃຈເຮົາໂລດບໍ່ໄດ້ ເງິນຢູ່ນຳຖົງເພິ່ນເດ້. ຄືກັບເຮົາໄປຂາຍເນາະ. ແມ່ນ. ເພື່ອເພິ່ນຊິຊື້ ເພື່ອເພິ່ນຊິມັກຂອງເຮົາ. ແມ່ນ. ວ່າເຈົ້າມີວິທີໃດຊິດຶງດູດໃຫ້ລູກຄ້າໄດ້ ເອີ້ນຄົນມາຊື້ນຳເຈົ້າໄດ້ນະ ເວົ້າງ່າຍໆຊະ. ເຮົາໄປຂາຍ ສົມມຸດວ່າໄປກໍບໍ່ປາກບໍ່ເວົ້າ ນັ່ງໜ້າບູດຢູ່ ກໍໃຜຊິຢາກຊື້ນຳເຈົ້າເນາະ. ການຄ້າການຂາຍມີ ຕ້ອງມີການເວົ້າ ແລ້ວກໍຕ້ອງ ເວົ້າງ່າຍໆ ກໍອັນລຽກລູກຄ້າ ລຽກໃຈລູກຄ້າເນາະ ດຶງດູດໃຫ້ເຂົາເຈົ້າມາຊື້ນຳເຮົາຫັ້ນແຫຼະ. ເຈົ້ານີ້ເປັນຄົນແບບວ່າເວົ້າເປັນແດ່ ຄືທາງອັນອ້າຍຈ້ອຍບັດຊີ້ແຫຼະຫາ ເຮົາຖາມລາວຍັງບໍ່ຢາກປາກເນາະ. ບາງເທື່ອຫັ້ນນະ ກໍໄປຂາຍກໍໄປຂາຍຢູ່ລາວວ່າ ແຕ່ວ່າການຄ້າຂາຍນີ້ກໍມື້ຂາຍດີກໍເບິດໄວ ມື້ໃດຂາຍບໍ່ດີກໍເຫຼືອມາ ເປັນເລື່ອງຂອງປົກກະຕິໂຕນີ້ຫັ້ນນະ ກໍໃຫ້ເຂົ້າໃຈ. ອັນນີ້ຊິຜິດກັນໃນເລື່ອງຄ້າຂາຍບໍ່ເບິດແຫຼະ ມັນກໍຊິເປັນໄປບໍ່ໄດ້ເນາະ ບ່າວວຽງ. ໄປກັນບໍ່ລອດແລ້ວເນາະ. ແມ່ນ ຕ້ອງຊ່ອຍກັນຫາແນວຄິດວ່າ ມັນຂາຍບໍ່ເບິດແຫຼະ ມື້ອື່ນນີ້ເຮົາຊິເລີ່ມຕົ້ນແຕ່ໃສ ເຮົາຊິອອກໄປຂາຍຕອນໃດ ເວລາໃດ ຂ້ອຍຊິໄປນຳເຈົ້າບໍ່ ຈັ່ງຊີ້ ຊ່ອຍເຈົ້າຂາຍບໍ່. ເຈົ້າແຫຼະມີແຕ່ໂທດທາງອັນວ່າລາວຂາຍບໍ່ເບິດແຫຼະ ມັນຄືເວົ້າງ່າຍໆ ກໍແບບໂຍນຄວາມຜິດໃຫ້ແຕ່ທາງພໍ່ຈ້ອຍເນາະ. ເຮົາຢູ່ນຳກັນ ເຮົາຕ້ອງຫາວິທີຊ່ອຍກັນ. ຄືທາງອັນອ້າຍຈ່ອຍລາວຄົນແບບບໍ່ມັກປາກນີ້ ເຈົ້າເປັນຄົນມັກປາກ ເຈົ້າກໍໄປນຳລາວ ລາວເປັນຄົນຂັບລົດຈັ່ງຊີ້ ເຈົ້າກໍໄປໄດ້ບໍ່ເອື້ອຍມົດ? ໂດຍ ໂດຍ. ເອື້ອຍມົດເພິ່ນວ່າໄປໄດ້ຢູ່. ຖ້າວ່າພໍ່ຈ່ອຍອອກມາເວົ້າໃນຄລິບເນາະ ຜູ້ໃຫຍ່ເພິ່ນຟັງ ແລ້ວກໍວ່າໃຫ້ເມຍນະໄປນຳ ຄ້າຂາຍອີ່ຫຍັງນີ້ໃຫ້ໄປນຳກັນ ແຕ່ຄວາມຄິດຂອງເອື້ອຍພັດວ່າ ຄັນພໍ່ຈ່ອຍຄ້າຂາຍ ພໍ່ຈ່ອຍຂັບລົດເປັນເນາະ ໃຫ້ເພິ່ນຄ້າຂາຍ ແລ້ວກໍເອື້ອຍຢາກຫາວຽກລາຍເດືອນລາຍວັນຫຍັງຊີ້ ເພື່ອຄ່າຫ້ອງຕອນຕໍ່ໄປເນາະ. ໂດຍ. ໂດຍ. ແຕ່ວ່າເພິ່ນຢາກເອົາອັນເອື້ອຍມົດນີ້ໄປນຳ ກະຊິໄປເນາະ ກະຊິເຮັດໄປຄ້າຂາຍນຳກັນນີ້ ກະເລື່ອງດຽວກັນນີ້ ແຕ່ວ່າຄັນເຮົາຊິຫາເງິນເດືອນ ກະຄັນນັ່ງລົດໄປເນາະ ຄັນນັ່ງລົດໄປພັດເອື້ອຍຕ້ອງເປັນຄົນຜູ້ເວົ້າຜູ້ປາກ ເອື້ອຍໄປຮ້ອງຜູ້ນີ້ເວົ້າຜູ້ນັ້ນອີ່ຫຍັງຈັ່ງຊີ້ ກະຊິຄ້າຂາຍໄດ້ກວ່າ ແຕ່ຕາມຄວາມຄິດຂອງພໍ່ຈ່ອຍເວົ້າເນາະ. ແມ່ນ. ແຕ່ວ່າເພິ່ນເປັນຄົນບໍ່ມັກປາກ ບໍ່ມັກເວົ້າອີ່ຫຍັງຊີ້ ຄັນໄປໃສຕ້ອງໄປນຳກັນອີ່ຫຍັງຊີ້ ເຮັດອາຊີບໃດອີ່ຫຍັງຊີ້. ຕົກລົງເຮັດແນວໃດບັດນີ້ພໍ່ຈ່ອຍ? ກໍຖາມພໍ່ຈ່ອຍເນາະ ແຕ່ວ່າເອື້ອຍມົດນະໃຫ້ອະໄພຕະຫຼອດ ແບບວ່າຊອກພ້ອມກັນບໍ່ ຊິເຮັດວຽກເຮັດງານ ຄືນດີກັນນະບໍ່ ຫຼືວ່າຊິອັນ ຄືນດີ ຂ້ອຍຍັງງົງຢູ່ ຫຼືວ່າຊິຄຸຍກັນກ່ອນບໍ່ ອີກມື້ໜຶ່ງບໍ່ ຄືວ່າແນວໃດ? ຄັນຄຸຍກໍຄຸຍຢູ່ໃນຄລິບ ຄັນຈົບກໍຈົບຢູ່ໃນຄລິບ ຄລິບຂອງຄລິບນີ້ ກໍຄັນຈົບກັນກໍໃຫ້ຈົບວັນນີ້ ຄັນພ້ອມກັນໄປເດີນທາງຕໍ່ກໍພ້ອມ ເພາະວ່າເອື້ອຍໃຫ້ອະໄພຕະຫຼອດເນາະ ກໍຮັກ ແລະເປັນຫ່ວງ ແບບວ່າໜຶ່ງມາກໍຈັກໃຫ້ລາວໄປທາງໃດເນາະ ພໍ່ຈ່ອຍກໍອາຍຸສ່ຳນີ້ແລ້ວ ເອື້ອຍມົດກໍອາຍຸສ່ຳນີ້ແລ້ວ ຕັດສິນໃຈກະທັນຫັນ ເນາະ ຄິດໄດ້ໃນຕອນນີ້ເນາະ ມັນ ຜູ້ໃຫຍ່ ຫຼືວ່າ FC ເພິ່ນກໍເຫັນທົ່ວໂລກແຫຼະ. ມັນອອກຕັ້ງເທົ່າໃດຄລິບແຫຼະ. ແມ່ນ. ຫຍັງເອື້ອຍມົດຄືຕັດສິນໃຈກະທັນຫັນອັນນີ້? ພໍ່ຈ່ອຍຊິເກັບເຄື່ອງເມືອ ບັດໄປດຶງແຂນລາວມາ. ປ່ຽນໃຈບໍ່? ປ່ຽນໃຈບາດນີ້. ປ່ຽນໃຈ. ອ້າວ ບໍ່ໃຫ້ເມືອບໍ່ບາດນີ້? ຄັນເພິ່ນມີລາຍຄິດ ແບບວ່າປ່ຽນໃໝ່ຊະ ຄັນວ່າຕ້ອງການວ່າຈະໄປຄ້າຂາຍຕໍ່ໄປ ກະເພິ່ນຢາກໄດ້ເອື້ອຍມົດນະໄປນຳ ທີ່ຮ້ອງລູກຄ້າ ຮຽກລູກຄ້າ ໄປຜູ້ດຽວພັດເພິ່ນບໍ່ໄດ້ຮ້ອງ ບໍ່ໄດ້ອີ່ຫຍັງເລີຍນີ້ ຂາຍຂອງບໍ່ຂາດ. ເລື່ອງທີ່ຜ່ານມາກະຊິເປັນແນວນີ້ລະ ແຕ່ວ່າເອື້ອຍມົດກະຍອມໃຫ້ອະໄພເນາະ. ແລ້ວເອື້ອຍມົດຊິໄປນຳບາດນີ້? ກະໄປນຳ. ຂ້ອຍວ່າ ໄປນຳກັນນະດີແລ້ວເນາະ. ຖາມພໍ່ຈ່ອຍພຸ້ນໃດ ອັນເລື່ອງການເວົ້າວ່າໃຫ້ອະໄພນີ້ ຂ້ອຍວ່າພໍ່ຈ່ອຍພຸ້ນໃດ ຖາມວ່າຊິໃຫ້ອະໄພເອື້ອຍມົດ ຈັ່ງໃດພໍ່ຈ່ອຍ ແບບນີ້ໃດ ຊິໃຫ້ອະໄພເອື້ອຍມົດຢູ່ບໍ່ ຫຼືວ່າຈັ່ງໃດ? ຊິເວົ້າເປັນຄົນໃຫ້ອະໄພພໍ່ຈ່ອຍບໍ່ໄດ້ ເພາະວ່າເຈົ້າເປັນຄົນເລີ່ມແບບຜິດກັບລາວເດ້. ພໍ່ຈ່ອຍລາວບໍ່ໄດ້ຜິດຫຍັງເນາະ. ແມ່ນ ລາວມາເຈົ້າກໍຮ້າຍລາວໂລດມື້ວານນີ້. ຈັ່ງໃດພໍ່ຈ່ອຍ? ເລື່ອງໃຫ້ອະໄພ ເວົ້າດັງໆ ພໍ່ຈ່ອຍ. ເລື່ອງໃຫ້ອະໄພນີ້ກໍແມ່ນຢູ່. ຄັນວ່າໃຫ້ ຈັ່ງໃດກໍໃຫ້ປ່ຽນແບບວ່າ ບໍ່ແມ່ນຊິໃຫ້ເຮັດວ່າ ອັນ ຈະໄປຫັ້ນເດີ ຂ້ອຍຊິຢູ່ທາງນີ້ແຫຼະ ຈັກໜ້ອຍຫຼົບມາມັນຊິມີການຜິດກັນອີກ. ແບບໃດ? ແບບທີ່ວ່າໃຫ້ໄປຂາຍເຄື່ອງຂາຍຂອງ ແລ້ວປ່ອຍໃຫ້ໄປຜູ້ດຽວ. ບັດມາເຄື່ອງຂອງບໍ່ຂາດ. ແລ້ວຢ້ານຮ້າຍພໍ່ຈ່ອຍ ຢ້ານຮ້າຍລະເຈົ້າອີກ. ຄວາມໝາຍນີ້ລາວບອກວ່າ ຊິໝາຍຄວາມວ່າ ໄປໃສນີ້ຢາກໃຫ້ໄປນຳກັນ ແມ່ນ ເບິດບໍ່ເບິດກໍໃຫ້ເຮັດນຳກັນຫັ້ນນະ. ເຮັດຫຍັງກໍແມ່ນວ່າໄປນຳກັນນະ ມັນຈັ່ງຊິຮູ້ຈັກວ່າມັນເປັນແນວໃດ. ສິ່ງທີ່ໄປແນວນະ. ໄປທາງໃດລະບາດນີ້? ຢາກໃຫ້ໄປນຳກັນເນາະ ຄວາມຄິດຂອງເຈົ້ານີ້ ຢາກໃຫ້ຢູ່ໃນເຫດການ ໄປຂາຍເຄື່ອງນີ້ ມື້ໜຶ່ງນີ້ມັນໄດ້ຂາຍສ່ຳໃດ ຢາກໃຫ້ໄປເຫັນຕົວຈິງນະ ຂາຍເບິດບໍ່ເບິດກະໃຫ້ຢູ່ນຳກັນ. ຄັນວ່າໃຫ້ໄປຜູ້ດຽວນີ້ ຢ້ານກັບມາແຫຼະ ຊິມາໂທດວ່າຂາຍເຄື່ອງບໍ່ຂາດແຫຼະ ຊິມາຮ້າຍມາວ່າອີກ. ບໍ່ ເອົາສະຫຼຸບຊີ້ຊະ ແບບວ່າທາງເອື້ອຍມົດນີ້ຍອມແລ້ວ ທາງພໍ່ຈ່ອຍຊິໃຫ້ອະໄພບໍ່? ຊິໄປຕໍ່ອີກບໍ່? ຊິໄປຕໍ່ ຫຼືວ່າພໍສ່ຳນີ້? ຊິໄປຕໍ່ ຫຼືວ່າເຈົ້າຊິຢູ່ນີ້ ເວົ້າໃຫ້ FC ເພິ່ນຟັງຢູ່ໃນມື້ນີ້ນະ ຈົບເລີຍໃນຄລິບນີ້ນະ. ເພາະວ່າ ຊຸມເຮົາກໍຊິໄດ້ໄປເນາະ. ແມ່ນ ແມ່ນ ຄຳວ່າຕອນແລກຂ້ອຍຄິດວ່າຊິນຳເມືອສົ່ງເຈົ້າຢູ່ເຮືອນພຸ້ນ. ຖ້າວ່າ ຊິວ່າຈັ່ງໃດ? ຖ້າວ່າພໍ່ຈ້ອຍໄປຕໍ່ເນາະ ກະຄືເອື້ອຍມົດລາວເວົ້າຫັ້ນແຫຼະ ພໍ່ຈ້ອຍຈະຢູ່ໃນຈຸດນີ້ບໍ່ໄດ້ ຕ້ອງກະຕືລືລົ້ນຂຶ້ນກວ່າເກົ່າເນາະ. ຕ້ອງຊອກຕ້ອງຫາ ເລື່ອງໃຫ້ອະໄພນີ້ມັນ ກໍຄືວ່າມັນຂຶ້ນຢູ່ກັບເຈົ້າແຫຼະ ຕາມທີ່ວ່າຂ້ອຍຟັງເລື່ອງລາວ ເພາະວ່າຕອນແລກມັນບໍ່ໄດ້ມີບັນຫາຫຍັງເດ້ ເອື້ອຍມົດລາວເປັນຄົນເລີ່ມກ່ອນໄດ້ໂຕນີ້. ແມ່ນ ໆ ແມ່ນ ລາວມາຂາຍເຄື່ອງ ພໍ່ຈ້ອຍຕ້ອງຕັດສິນໃຈຜູ້ດຽວເລີຍວ່າຊິໃຫ້ອະໄພເອື້ອຍມົດເພິ່ນບໍ່ ຫຼືວ່າຊິໄປ ຊິເລີກກັນແຍກທາງກັນເລີຍຈັ່ງຊີ້ຫັ້ນນະ. ພ້ອມໃຫ້ອະໄພລາວຢູ່ບໍ່ ຫຼືວ່າ ຈັ່ງໃດກະ ຂ້ອຍກະຊິຢ່າແຫຼະ ກະແລ້ວແຕ່ເຈົ້າ ເລື່ອງນີ້ນະ ການຕັດສິນໃຈຂອງເຈົ້າ. ຫຼືວ່າເຈົ້າຊິໂທປຶກສາລູກເຕົ້າເຈົ້າບໍ່ ຄືນູ່ນນັ້ນນີ້ ເຮົາກໍບໍ່ຮູ້ເນາະ. ແມ່ນ ບາງເທື່ອກໍເຮົາຍັງບໍ່ທັນໄດ້ໃຫ້ຄຳຕອບ ຍັງຄິດກ່ອນ ຕັດສິນໃຈກ່ອນ ກໍແລ້ວແຕ່ເຈົ້າ. ມັນກະທັນຫັນໂພດເນາະ ແມ່ນ ລາວກໍຕອບບໍ່ຖືກໄດ້ເວົ້າເນາະ. ປຸບປັບມັນມາປ່ຽນ. ເພາະວ່າຜິດລ້ຳເທື່ອເບື່ອລ້ຳທີເນາະ ຄົນເຮົາກໍຢູ່ນຳກັນມາເປັນປີ ກໍບໍ່ເຄີຍເວົ້າເຄີຍວ່າຫັ້ນນະ. ຄັນເຮົາຕັດສິນໃຈປຸບປັບ ບໍ່ໃຫ້ອະໄພໂລດ ກໍມັນກໍຄືວ່າອັນນັ້ນໂພດ. ບໍ່ ເນາະ ອັນນີ້ກໍຢ່າພາເວົ້າຫຼາຍ ໃຫ້ລາວຕັດສິນໃຈກ່ອນເນາະ ມີແຕ່ຕັດສິນໃຈແທນລາວເລີຍ. ອັນນີ້ເບິ່ງໜ້າເມຍແຫຼະຮະ. ໂອ້ຍ ໃຫ້ອະໄພແນ່ນອນ ຂ້ອຍວ່າແນວນີ້ນະ. ເອົາແບບວ່າໄປຕໍ່ອີກເບິ່ງ ລອງເບິ່ງກ່ອນ. ເອົາອີກບໍ່? ລອງເບິ່ງບໍ່? ລອງເບິ່ງອີກຈັກຕັ້ງ. ແມ່ນ. ໂອ້ ລອງເບິ່ງອີກຍຸກໜຶ່ງ. ຄັນວ່າ ດີໃຈແລ້ວ ທາງຕົກເສົາເນາະ. ຍິ້ມແລ້ວ ຍິ້ມແລ້ວທາງນັ້ນ. ຜູ້ຍິ້ມແລ້ວທາງນັ້ນ. ວ່າມີເທື່ອໜຶ່ງເທື່ອດຽວ. ຄັນວ່າຍັງກັບມາເປັນອີກຄືເກົ່າ ກໍຖືວ່າ ບໍ່ໃຫ້ໂອກາດແລ້ວບັດນີ້ເນາະ. ບໍ່ຕ້ອງເວົ້າກັນເລີຍ. ມີແຕ່ວ່າປິ່ນຫຼັງໃສ່ກັນແຫຼະ ໄປໃຜໄປມັນ. ແມ່ນ. ອັນນີ້ຄືຄຳຕອບຂອງທາງພໍ່ຈ້ອຍອັນນີ້ເນາະ. ແຕ່ວ່າອັນນີ້ບ່າວວຽງກໍຊິສະເໜີຂໍໃຫ້ຟັງເນາະ. ອອກຄວາມຄິດເຫັນເນາະ. ແບບວ່າ ຄືວ່າເລື່ອງມັນເປັນແບບນີ້ແລ້ວເນາະ ມັນສາວຄວາມຍາວ ສາວຄວາມຍືດນັ້ນ ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງເນາະ ມັນບໍ່ງາມ ມັນບໍ່ງາມໃນຫູໃນຕາ. ຕໍ່ໄປບາງເທື່ອບາງທີນີ້ ອາດຈະບໍ່ມີຜູ້ຊ່ວຍແລ້ວ ຊຸມເຈົ້າຕ້ອງສູ້ດີ້ນລົນດ້ວຍຕົວເອງແລ້ວບັດ. ແມ່ນ ແມ່ນ. ເຮົາບໍ່ສ້າງຄວາມເຊື່ອຖືແລ້ວເດ້. ແມ່ນໆ ເພາະວ່າເຮົາພະຍາຍາມຊ່ອຍຊຸມເຈົ້າເຕັມທີ່ແລ້ວ ເງິນຜູ້ຫຼັກຜູ້ໃຫຍ່ເພິ່ນຝາກມາທຸກບາດທຸກກີບທຸກສະຕາງ ເຮົາມາມອບໃຫ້ຊຸມເຈົ້າເບິດ ເຮົາບໍ່ໄດ້ໄດ້ຫຍັງນຳ ເຮົາບໍ່ໄດ້ບິແບ່ງເອົານຳຊຸມເຈົ້າ. ເພາະວ່າຜູ້ໃຫຍ່ເພິ່ນມອບໝາຍ ຖ້າເງິນມັນບໍ່ຕົກມືຜູ້ກ່ຽວ ເພິ່ນກໍຕ້ອງຖາມຄືເກົ່າ. ແມ່ນ ແບບດຽວກັບ ແມ່ນ ທາງນ້ອງຕຸກມອບໃຫ້ ເຂົາມາມອບແລ້ວລາວບໍ່ສົ່ງໃຫ້ຫັ້ນແຫຼະ. ອັນນີ້ເຮົາກໍຢາກແຈ້ງໃຫ້ຊຸມເຈົ້າຮູ້ ຕໍ່ໄປກໍຕ້ອງຢືນດ້ວຍລຳແຂ້ງຂອງຕົວເອງ. ບາງເທື່ອບາງທີເນາະ ມັນເກີດດຣາມາຂຶ້ນມາຫຼາຍ ກະສອບກະແສມັນລົບແຮງແຫຼະຕອນນີ້ນະ. ແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນກະເມື່ອຍ ເມື່ອຍນຳ ທາງເຈົ້ານີ້ເພິ່ນກະເບິ່ງມາຫຼາຍແລ້ວເນາະ. ໃນເມື່ອມື້ເຊົ້ານີ້ ຄືຖ້າວ່າເຈົ້າກັບໄປພຸ້ນປຶບ ເພິ່ນມີລາງວັນໃຫ້ໃຫຍ່ ເພິ່ນມີລາງວັນໃຫ້ ຫຼືວ່າ ອັນນີ້ບອກຕົງໆເລີຍນີ້ເນາະ. ແມ່ນ. ເຕັມຖົງ ເພິ່ນມີໃຫ້ເງິນນະ. ແຕ່ວ່າອັນນີ້ເຮົາບໍ່ໄດ້ເວົ້າວ່າໃຫ້ປະໃຫ້ຮ້າງກັນ ຫາກແຕ່ວ່າທາງຊຸມເຈົ້າເປັນຄົນໂທຫາເຮົາ ໂທຫາທີມງານ ແລ້ວເຮົາຊິເອົາຄລິບທີ່ວ່າລາວໂທເມືອລາເຮົາມື້ວານນີ້ ລົງໃຫ້ພໍ່ແມ່ພີ່ນ້ອງ FC ເບິ່ງຄືກັນ. ເພາະວ່າ ໃຫ້ FC ຟັງຄືກັນ. ຂະໜາດນັ້ນເລີຍບໍ່ ບ່າວວຽງນະ? ເລື່ອງມັນຍາວ ເລື່ອງມັນຍາວ ມັນເວົ້າຫຼາຍແລ້ວ ໃນເລື່ອງແບບນີ້ ເຮົາປິດບັງໄວ້ບໍ່ໄດ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເຮົາກໍຄຸຍກັນກັບເພິ່ນແລ້ວ. ເພິ່ນຮູ້ແລ້ວເນາະ. ແມ່ນ. ຖ້າເຮົາປິດບັງມັນກໍເປັນທາງທີ່ມັນບໍ່ດີເນາະ. ທີ່ຈິງອັນໂທຂໍອັນເຮົາມື້ວານນີ້ 1 ລ້ານ ເຮົາກໍວ່າຊິເອົາມາໃຫ້ ແຕ່ວ່າໂທໄປອີກຮອບແລງອີກ ມັນເວົ້າເປັນອີກແບບໃໝ່ ມັນບໍ່ຄືເກົ່າຫັ້ນນະ. ອັນນີ້ແຫຼະ ເຮົາກໍມີແຕ່ວ່າມາແຈ້ງໃຫ້ເຈົ້າຮູ້ ຖ້າວ່າເຈົ້າວ່າບໍ່ກັບມື້ນີ້ກໍເຮົາກໍຊິໄດ້ໄປທາງໃໝ່ເນາະ ລອງໄປ. ແມ່ນ. ແມ່ນໆ. ມີແຕ່ເຈົ້າຄຸຍກັນ ແລະ ຕັດສິນໃຈ ແລະ ຢືນດ້ວຍລຳແຂ້ງຂອງຕົວເອງເບິ່ງເນາະ. ແມ່ນ. ແຕ່ກໍມາຢູ່ໃນເມືອງແລ້ວ ບໍ່ອຶດຫຼອກງານ ຄຳເຮົາບໍ່ເລືອກງານນະ. ແມ່ນໆ. ກະຊິເຮັດງານຫຍັງກະຢ່າ ຖ້າເຮົາບໍ່ເລືອກງານນະ ຄືວ່າມີເບິດ. ບາດນີ້ບໍ່ແມ່ນອ້າຍມົດເພິ່ນຢາກປັ່ນກະແສບໍ່ເນາະ? ແມ່ນ. ຫຼືວ່າຊິປັ່ນກະແສແບບວ່າ ເຮັດປະຮ້າງກັນເປັນກະແສບໍ່ ຈັ່ງຊີ້ນະ? ເພາະບາງຄົນອາດຊິຢາກຮູ້ເດ້. ມັນແບບກະທັນຫັນເນາະ. ແມ່ນ. ມື້ດຽວ ມື້ດຽວທັນໄດ້ຮອດຊົ່ວໂມງ ປ່ຽນປຶບເລີຍຫັ້ນນະ. ໄຄຢູ່ດອກ ກະແສແບບນີ້ມັນບໍ່ງາມເດ້. ມັນບໍ່ແມ່ນຂອງດີເດ້ນີ້ເນາະ. ມັນບໍ່ແມ່ນແນວຫຼິ້ນເດ້ເນາະ. ບໍ່ຄວນຊິຖາມເພິ່ນກ່ອນມື້ເຊົ້ານີ້ເນາະ. ແມ່ນ. ກະແສກະກະແສໂພດໄດ້ ເຮັດໃຫ້ອ້າຍຈ້ອຍຈົນ ແຕ່ມື້ເຊົ້ານີ້ຍັງບໍ່ໄດ້ຖາມກັນບໍ່? ເຈົ້າບໍ່ໄດ້ຄຸຍກັນບໍ່? ຫາກໍຄຸຍກັນ ນັ່ງຍ່າງມາເມື່ອກີ້ນີ້ນະບໍ? ແມ່ນ ຕັ້ງແຕ່ເຊົ້າມານີ້ນະ. ຂອງແຕ່ໄດ້ຍິນສຽງເມຍກໍໃຈອ່ອນເດ້ບໍ? ແມ່ນ ບັດນີ້ ຍູບກັບປາກ. ເມຍເວົ້າຫຍັງຈັ່ງໃຈອ່ອນແທ້? ເມຍຫອມແກ້ມບາດດຽວຍູບໂລດ. ບໍ່ໄດ້ເວົ້າຫຍັງ ເພິ່ນວ່າເພິ່ນຊິບໍ່ເຮັດຄືເກົ່າ ເພິ່ນເວົ້ານະ. ລາວເອງຊິປ່ຽນແປງຕົວເອງ. ແມ່ນ. ໂອ້ ຖືວ່າລາວນີ້ເປັນຄົນຜິດຊະ. ລາວຊິປ່ຽນແປງຕົວເອງ ລາວຄືມາບອກໃຫ້ເຈົ້າປ່ຽນແປງຊັ້ນໃນຄລິບ. ນຳເພິ່ນ ນະ ມີແຕ່ຢາກໃຫ້ເຈົ້າປ່ຽນແປງ ຢາກໃຫ້ເຈົ້າຍອມ. ຂ້ອຍວ່າມັນເລື່ອງໂຕນີ້ນະ ມັນລາວເປັນຄົນທີ່ຈະຍອມ ມັນບໍ່ແມ່ນເຈົ້າ. ເພາະວ່າລາວບໍ່ຈັກແນວຍອມ ລາວບໍ່ໄດ້ຜິດຫຍັງເນາະ ຄືທາງອ້າຍຈ້ອຍນີ້ລາວເວົ້າ. ຕ້ອງຂໍໂທດນຳໄດ໋ເນາະເຮີຍ. ແມ່ນ ຄືເຮົາເຈົ້າຄອຍເອົາອີ່ຫຼີໄດ໋. ພີ່ນ້ອງເອີຍ ເລື່ອງມາ ຢູ່ໆກໍປ່ຽນໃຈເນາະ. ບໍ່ໄດ້ກັບບ້ານແລ້ວເນາະ. ສະແດງວ່າບໍ່ໄດ້ກັບເນາະມື້ນີ້ເນາະ. ທາງເຮົາກໍງົງເລີຍພີ່ນ້ອງເອີຍເນາະ ຍັງບໍ່ໄດ້ພາກັນໄປເທົ່າໃດ. ສະບາຍດີເດີປ້າຈ້ອຍເດີ. ສະບາຍດີເດີ. ໂດຍ ເອົາ ສະບາຍດີ. ເນາະ ກໍຫຼາຍຄູ່ຫຼາຍຄົນກໍອາດຊິງົງໃນເລື່ອງລາວກ່ຽວກັບພໍ່ຈ້ອຍກັບແມ່ມົດເນາະ ແບບວ່າມາແບບກະທັນຫັນ ພີ່ນ້ອງເອີຍ. ແມ່ນ ຄ້າຍໆແບບວ່າແຕ່ງເລື່ອງເນາະ ແຕ່ງເລື່ອງຂຶ້ນ ແລ້ວກະຈັ່ງໃດເລີຍ ຫຼອກຕາ FC. ແບບ ແຕ່ຊິຄືທາງເຮົານີ້ກະຜູ້ເພິ່ນເບິ່ງ ບໍ່ຮູ້ບໍ່ຈັກຫຍັງເນາະ ທາງເຮົານີ້ກໍໄດ້. ໃນຄວາມຈິງທາງເຮົານີ້ກໍບໍ່ຮູ້ ແຕ່ໃນມຸມມອງທົ່ວໂລກນີ້ເພິ່ນຊິວ່າເຮົານີ້ລົ້ມເຫຼວກັນແດ່ບາດນີ້. ແມ່ນ ກະນີ້ພໍ່ຈ້ອຍຢາກເວົ້າຢາກອອກສື່ແນວໃດເນາະ ຕອບຄຳຖາມໂຕນີ້ຫັ້ນນະ ເລື່ອງທີ່ມັນເກີດຂຶ້ນນີ້ ພໍ່ຈ້ອຍກໍບໍ່ຮູ້ແມ່ນບໍ່? ແມ່ນຫຍັງເດ້ບາດນີ້? ສະບາຍດີ. ໝາກຫຍັງນະ? ໝາກສີດາ. ໂອ້ ທາງເອື້ອຍມົດກະກິນຫຍັງຄືວ່າຊ່ວງວະ ແລ້ວກະມາປ່ຽນໃຈແບບຂໍຄືນດີກັບພໍ່ຈ້ອຍບາດ. ເອົາຈັ່ງຊີ້ຊະ ເບິ່ງ ຂ້ອຍຊິຖາມເນາະ ໃນເມື່ອຕອນນີ້ຫາຕ່າງຄົນກໍຕ່າງໃຫ້ໂອກາດກັນແມ່ນບໍ່? ສ່ຳວ່າກັບມາເລີ່ມຕົ້ນກັນໃໝ່ເນາະ ປັບຄວາມເຂົ້າໃຈຫາກັນແມ່ນບໍ່? ແລະໃນມຸມມອງທາງພໍ່ຈ້ອຍນີ້ ຢາກໃຫ້ເອື້ອຍມົດນີ້ປ່ຽນໃນທາງໃດແດ່ ແລະທາງເອື້ອຍມົດນີ້ຢາກໃຫ້ພໍ່ຈ້ອຍປ່ຽນທາງໃດແດ່? ເພາະມັນຕ້ອງຄຸຍກັນສອງຝັ່ງທີເດີເນາະ ເອື້ອຍມົດຈັ່ງເຂົ້າໃຈ. ຕາມທີ່ເອື້ອຍມົດເນາະ ເອື້ອຍຊິຕອບໄປກ່ອນວ່າ ເວລາເຮົາບອກພໍ່ຈ້ອຍ ໃຫ້ພໍ່ຈ້ອຍຟັງເຮົາເນາະ ວ່າບໍ່ແມ່ນວ່າຜິດໃຈໜ້ອຍໜຶ່ງ ໃຫ້ເກັບເຄື່ອງອອກໄປ ເກັບຂອງອອກໄປ. ກະເອື້ອຍບໍ່ມັກໃຫ້ເຮັດແນວນັ້ນ ເພາະວ່າເອື້ອຍນີ້ກະຢາກຢູ່ກັບເພິ່ນເນາະ ຕັ້ງໃຈ ຊີວິດທີ່ຜ່ານມາມັນຜ່ານແລ້ວກະຜ່ານໄປ ແລ້ວກະຢາກໃຫ້ເລີ່ມຕົ້ນໃໝ່ ຢາກໃຫ້ພໍ່ຈ້ອຍ ແບບວ່າເວລາລູກເມຍບອກແນວນັ້ນແນວນີ້ເນາະ ກະໃຫ້ຟັງເຮົາແດ່ ອີ່ຫຍັງຊີ້ ຢ່າໃຈຮ້ອນວ່າ ຄຳໜຶ່ງກະຊິເກັບເຄື່ອງອອກໄປ ຄຳໜຶ່ງກະຊິເກັບເຄື່ອງອອກໄປ ມັນບໍ່ແມ່ນເນາະ. ຄືທີ່ຜ່ານມາບໍ່ ຫຼືວ່າມື້ນີ້? ກະຄືມື້ນີ້ລະ. ໂອ້ ກະ ຄັນເວົ້າກັນບໍ່ເຂົ້າໃຈແລ້ວ ເພິ່ນກະພ້ອມທີ່ເກັບເຄື່ອງເກັບຂອງອີ່ຫຍັງຊີ້ ເພິ່ນບໍ່ໃຊ້ຄວາມຄິດວ່າ ເຮົາເວົ້ານີ້ມັນຖືກບໍ່ ເພິ່ນບໍ່ນັ່ງຄິດກ່ອນບໍ່ວ່າຫຍັງແນວນີ້ ຄັນການຜິດພາດຂຶ້ນມາແລ້ວ ເຈົ້າຊິໄປໄດ້ຈັ່ງໃດຫຍັງຊີ້. ອ້າວ ເອື້ອຍກໍບໍ່ເປີດໂອກາດໃຫ້ລາວໄດ້ຄຸຍເດ້ ເອື້ອຍກັບໄລ່ລາວ ລາວກໍບໍ່ຈັກທາງເຮັດແລ້ວເນາະເຮີຍ ຄືເຮົາເຈົ້າຂອງ. ອັນນີ້ຄືພໍ່ຈ້ອຍເກັບເສື້ອຜ້າເອງບໍ່? ແມ່ນບໍ່ພໍ່ຈ້ອຍ? ແມ່ນແລ້ວ ເກັບເອງແລ້ວນີ້ ເພິ່ນວ່າເຮັດໄປໄດ້ເພິ່ນກໍໃຫ້ໄປ. ອັນນີ້ໃນມຸມມອງຂອງພໍ່ຈ້ອຍເນາະ ແມ່ນ ເພາະວ່າທາງເອື້ອຍລາວນີ້ຈະບໍ່ໄດ້ເປີດໂອກາດໃຫ້ພໍ່ຈ້ອຍເວົ້າເລີຍເນາະ ກ່ອນໜ້ານີ້ເນາະ ຫາກໍມາຄຸຍກັນໃນຄລິບນີ້ແຫຼະພີ່ນ້ອງເອີຍ. ມັນຈະເວົ້າວ່າຫາບໍ່ກຸ້ມບໍ່ກຸ້ມ ມັນຈະຫາຈະບໍ່ຫາ ກໍຫາຢູ່ຊ່ຳນັ້ນແຫຼະ ຊ່ຳຫາ. ແຕ່ກໍຫາດີສ່ຳລາວກໍບໍ່ໄດ້ເດ້ເນາະ ແບບວ່າເຮັດເພື່ອເມຍຫັ້ນນະ ອີ່ຫຍັງກໍສູ້. ຄັນວ່າພ້ອມກັນຫາແລ້ວແບບວ່າຕ້ອງຫາຊ່ອຍກັນ ໄປທາງໃດກໍໃຫ້ເຮັດນຳກັນ ເຮັດຫຍັງກໍໄດ້. ພ້ອມພຽງຮຽງໜ້າກັນວ່າຊີ້ຊະເນາະ. ບໍ່ແມ່ນວ່າຊິໃຫ້ແຍກວ່າ ເຈົ້າໄປໂຕນັ້ນເດີ ຂ້ອຍຊິໄປໂຕນີ້ ແລ້ວບໍ່ເອົາຄືເກົ່າ. ບັດນີ້ຄືໃນມຸມມອງຂອງພໍ່ຈ້ອຍນີ້ ໃນວ່າຄຳວ່າໃຫ້ປ່ຽນນີ້ ຄືແບບເກົ່າຈະບໍ່ເອົາແລ້ວເນາະ ຖ້າວ່າໄປຄ້າໄປຂາຍ ຫຼືວ່າໄປໃສກໍແລ້ວແຕ່ ໃຫ້ໄປນຳກັນ ເບິ່ງເຫັນນຳກັນເນາະ. ແຕ່ວ່າບັດນີ້ແຫຼະ ທາງເອື້ອຍມົດນີ້ເຮັດໄດ້ແມ່ນບໍ່? ໂດຍ. ຍອມປ່ຽນຍອມແປງ. ໂດຍ. ໂດຍ ຖ້າວ່າທີ່ຜ່ານມາຜິດແລ້ວກໍຕ້ອງຂໍໂທດເນາະ. ເພາະວ່າຕັ້ງຫຼັກໃຫ້ເພິ່ນໄປຄ້າໄປຂາຍເນາະ ເອື້ອຍກໍມີຄວາມຜິດຄວາມແມ່ນເນາະ ແບບວ່າບອກເພິ່ນອັນນີ້ອັນນັ້ນ ເພິ່ນກໍໃຊ້ອາລົມກັບເຮົາແດ່ ອີ່ຫຍັງຊີ້. ແມ່ນບໍ່? ຮ້າຍບໍ່ ພໍ່ຈ້ອຍ? ຫັ້ນເດ້ ລາວວ່າບໍ່ໄດ້ຮ້າຍ ບໍ່ໄດ້ເຄີຍຮ້າຍເຈົ້າ. ໃຊ້ແບບວ່າຄວາມເວົ້າວ່າ ອັນນີ້ເປັນອັນນັ້ນ ອັນນັ້ນເປັນອັນນີ້. ຖາມວ່າບໍ່ເຄີຍຮ້າຍ ແມ່ນ ແຕ່ວ່າເຮົາໃຊ້ຫົວຄິດໃຫ້ທັນກັນອີ່ຫຍັງຊີ້ ເພິ່ນກໍຊິ ຖ້ານັ້ນກໍບໍ່ຕ້ອງຢູ່ນຳກັນອີ່ຫຍັງນັ້ນນີ້ ເພິ່ນເອົາຄວາມຄິດຢ່າງນີ້ມາເວົ້ານະ ເອື້ອຍມົດບໍ່ພໍໃຈ. ຄືວ່າບໍ່ມີຄຳສູ້ຕໍ່ໄປຫັ້ນນະ. ຢາກໃຫ້ເພິ່ນສູ້ເນາະ ຢູ່ໃນປາກໃນທ້ອງຂອງເຮົາສອງຄົນນີ້ ຄືລູກເຕົ້າກໍບໍ່ກ່ຽວແລ້ວເນາະ. ມັນກໍບໍ່ມີຫຍັງທີ່ກ່ຽວ ທີ່ລູກເພິ່ນກໍມີຄອບຄົວກັນແລ້ວແຕ່ລະຄົນເນາະ ບໍ່ວ່ານ້ອງຕຸກ ບໍ່ວ່ານ້ອງແຕ້ ບໍ່ວ່າລູກຢູ່ທາງນັ້ນ ເອື້ອຍມົດກໍສົ່ງເສຍໃຫ້ໄປ ໃຫ້ໄປແລ້ວແບບວ່າມີຄວາມສຸກສະໜຸກສະໜານອີ່ຫຍັງຊີ້ ແລ້ວມີອະນາຄົດຕໍ່ໄປເນາະ. ແລ້ວເຮົາກໍຢາກຢູ່ກັນສອງເຖົ້າ ໃຫ້ມີຫຍັງອົບຮົມກັນ. ແຕ່ພໍ່ຈ້ອຍເພິ່ນຊິເປັນຄົນງຽບ ໃນຫຼັງກ້ອງເພິ່ນກໍງຽບ ໃນໜ້າກ້ອງເພິ່ນກໍງຽບ. ກໍຄືວ່າແບບ ຫຼາຍເນາະ ກໍເວົ້າງ່າຍໆ ຄືເອື້ອຍມົດນີ້ ເວລາເວົ້ານີ້ເວົ້າຫັ້ນ ພໍ່ຈ້ອຍແບບບໍ່ຕອບບໍ່ໂຕ້ຫັ້ນນະ. ໂດຍ ຄົນນີ້ຫາຊິທຳນອງແບບເວົ້າຄ້າຍໆປະຊົດປະຊັນເນາະ ເວົ້າຊິຊະ ແບບວ່າ ແບບວ່າເວົ້າປະຊົດຫຍັງ ເວົ້າປະຊົດແບບວ່າ ຢາກໃຫ້ພໍ່ຈ້ອຍນີ້ຄິດໄດ້ ໃນມຸມມອງຂອງເຈົ້າແມ່ນບໍ່? ໂດຍ ໂດຍ ຢາກໃຫ້ພໍ່ຈ້ອຍນີ້ຄິດໄດ້ ໂດຍ ຕອບລາວ ພັດທະນາຕົວເອງ. ຄຳທີ່ວ່າເອື້ອຍເວົ້າໄປເຮັດໄປນີ້ ລາວກໍມີແຕ່ຢາກເກັບເສື້ອຜ້າເອົາ ແຍກທາງໃຜທາງມັນນີ້ ມັນບໍ່ແມ່ນ. ໃຫ້ເຈົ້າມານັ່ງຄິດວ່າເມຍເວົ້າແນວນີ້ຖືກບໍ່ ແນວນັ້ນຖືກບໍ່ ເຈົ້າມານັ່ງຄິດແລ້ວເຈົ້າຈັ່ງເຮັດ. ແຕ່ເພິ່ນມີແຕ່ເອົາແນວນັ້ນ ມີແຕ່ວ່າຖືກຢູ່ຕະຫຼອດ. ຈັກໃຜແຫຼະ ພູດປາກອອກນີ້ໄດ້ ມີແຕ່ວ່າໜີໂລດໄປໂລດ. ຂ້ອຍເມື່ອຍລ້ຽງເຈົ້າແລ້ວ. ໂອ້ ສະຫຼຸບແລ້ວເມຍວ່າລ້ຽງເຈົ້າເນາະ. ແມ່ນ. ໂອ້ ສະຫຼຸບແລ້ວວ່າເມຍນີ້ ບັດເລື່ອງຈິງແລ້ວ ຜົວຫາລ້ຽງເມຍ ແມ່ນ ຜົວຫາລ້ຽງເມຍແມ່ນບໍ່? ນຳກັນ ແມ່ນ ມັນກໍແບບວ່າຕ່າງຄົນຕ່າງລ້ຽງກັນເບິ່ງ. ໂອ້ ໂດຍ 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 ບໍ່ໃຫ້ເວົ້າວ່າເງິນໃຜເງິນມັນເນາະ. ແມ່ນ. ເອົາ ສະຫຼຸບແລ້ວກໍໃຜຜິດໃຜຖືກກໍບໍ່ຮູ້ເນາະ. ໂດຍ ມີແຕ່ໃຫ້ FC ພິຈາລະນາ ພີ່ນ້ອງເອີຍ ຄລິບນີ້ກໍໄດ້ເນາະ. ໂດຍ ແຕ່ວ່າຕັ້ງອົກຕັ້ງໃຈເລີຍເນາະ ຄືບ່າວວຽງເວົ້າຫັ້ນແຫຼະ ວ່າເລື່ອງມັນເກີດປຸບປັບໄວວາເນາະ ພັດມາເປັນແບບນີ້ ພັດຄືນດີກັນກໍແບບໄວວາ. ທາງເຮົາກໍຕັ້ງຕົວ ກໍຄື ທາງຜູ້ໃຫຍ່ເພິ່ນເບິ່ງກໍມັນຊິກາຍເປັນວ່າການສ້າງລະຄອນ. ແມ່ນ. ເລື່ອງໄປແນວນີ້ ບາດນີ້ກໍມັນກໍໜ້ອຍເດ້ ແບບຄົນທີ່ວ່າເພິ່ນຈະເຊື່ອໃຈເຮົາ ຫຼືວ່າໃຫ້ການຊ່ວຍເຫຼືອເຂົ້າມາອີກ. ກໍຄືຄລິບບ່າວວຽງເພິ່ນເວົ້າແຫຼະເນາະວ່າ ໂດຍ ທີ່ຈິງແລ້ວກໍວ່າຊິມາແບບວ່າເຊີໄພຣສ໌ໃຫ້ຢູ່ ແຕ່ເກີດເລື່ອງແບບນີ້ເດ ເອົາແບບວ່າຄ້າຍໆວ່າຕົວລອດຕົວໃຜຕົວມັນຈັ່ງຊີ້ນະ ແບບວ່າຄັນຊິເຊື່ອກໍແບບເຫິງໆໄປຫັ້ນນະ ແບບວ່າຕອນນີ້ໃຫ້ເພິ່ນຄິດກ່ອນວ່າແມ່ນແທ້ຫຼືບໍ່ຫັ້ນນະ ເພາະວ່າຄລິບມັນກໍໄດ້ປ່ອຍອອກໄປຫຼາຍຄລິບແລ້ວເນາະ ໂລກເພິ່ນກໍເຫັນຫຼາຍໆຄົນແລ້ວ. ເບິ່ງທົ່ວໂລກເນາະ ຫຼາຍຄູ່ຫຼາຍຄົນ FC ເພິ່ນກະຕິດຕາມທຸກມື້ເນາະ ທຸກເວລາ ທຸກສະຖານະການ ເລື່ອງແມ່ມົດກັບພໍ່ຈ້ອຍ. ກະຄືໃນຄລິບໃນມື້ນີ້ເນາະ ທີ່ເລື່ອງລາວທີ່ຜ່ານມາກະໃຫ້ອະໄພກັນແລະກັນເນາະ. ໂດຍ ໂດຍ ເລີ່ມຕົ້ນແລ້ວຂາຍເຄື່ອງຄືເກົ່າ ຄັນຍັງມີທຶນມີຮອນເນາະ. ໂດຍ ຊິຢູ່ໄປຕາມແບບວ່າຫາເຊົ້າກິນຄ່ຳເນາະ. ໂດຍ ໂດຍ ເອື້ອຍມົດກະຢາກເຮັດຢາກສ້າງຢາກມີເນາະ ແລ້ວກະຢາກໄດ້ແບບວ່າໃຫ້ຜູ້ໃຫຍ່ເພິ່ນເຫັນ ແຕ່ການຜິດພາດວ່າໜ້າກ້ອງອີກແບບໜຶ່ງ ຫຼັງກ້ອງອີກແບບໜຶ່ງ ທີ່ວ່າເອື້ອຍມາອົບຮົມຈາກຜູ້ນັ້ນຈາກຜູ້ນີ້ເນາະ. ພໍ່ຈ້ອຍໃຫ້ອະໄພຂ້ອຍ ຂ້ອຍກໍໃຫ້ພໍ່ ແບບວ່າໃຫ້ອະໄພພໍ່ຈ້ອຍ ແລ້ວນີ້ເຮົາກໍປັບປຸງ ເຮົາກໍຂາຍເຄື່ອງຄືເກົ່າ. ໂດຍ ສະຫຼຸບແລ້ວກໍແມ່ນຄືນດີກັນເນາະ ບໍ່ໄດ້ປະ ບໍ່ໄດ້ຮ້າງກັນ ບໍ່ໄດ້ແຍກທາງກັນບັດນີ້. ໂດຍ ການຊິແຍກກໍແຍກບໍ່ໄດ້ເນາະ ແບບວ່າສົງສານກັນເນາະ. ຄືເອື້ອຍມົດກໍສູ້ກັນມາກໍເປັນປີແລ້ວເນາະ ເອື້ອຍມົດກໍຖິ້ມບໍ່ໄດ້ ປະບໍ່ໄດ້ ກໍຍັງຮັກຄືເກົ່າ. ໂດຍ ໂດຍ ແຕ່ຢາກໃຫ້ພໍ່ຈ້ອຍ ເວລາເອື້ອຍບອກວຽກບອກງານນະ ຢ່າໃຊ້ອາລົມແບບວ່າເກັບເສື້ອຜ້າອອກ ຢູ່ກັນບໍ່ໄດ້ອີ່ຫຍັງຈັ່ງຊີ້ ໃຫ້ໃຊ້ຄວາມຄິດໃໝ່. ເຈົ້າກໍເຄີຍເວົ້າຢູ່ບໍ່? ມີແຕ່ວ່າ ຖ້າວ່າເຈົ້າເຄີຍໄລ່ ເຄີຍເວົ້າບໍ່? ຖ້າວ່າເຄີຍເວົ້າກໍໃຫ້ປ່ຽນຫັ້ນນະ. ໂດຍ ທາງທີ່ເອື້ອຍມົດເພິ່ນເວົ້າຫັ້ນນະ. ຄືມຸມມອງຂອງພໍ່ຈ້ອຍນີ້ ຄືແບບວ່າທາງເອື້ອຍນີ້ແບບວ່າ ຈ່າຍເນາະ ລາວກໍຊິ ແມ່ນ ໃຫ້ພໍ່ຈ່ອຍ ລາວກໍຊິທຳນອງວ່າໄລ່ໜີ ແຕ່ຜູ້ນີ້ເນີ່ຍ ບໍ່ຕອບບໍ່ໂຕ້ ບໍ່ຕອບບໍ່ໂຕ້ ມັນກໍເລີຍແບບ ໃນເມື່ອເມຍໄລ່ໜີແລ້ວກໍຊິໜີ ຢ່າງດຽວ ໄປຢ່າງດຽວ ເມຍບອກໃຫ້ໄປກໍໄປຢ່າງດຽວ. ອ້າວ ເພິ່ນບອກໃຫ້ໄປເນາະ ພໍ່ຈ່ອຍ ໂພດນະ ໂອ້ ເພິ່ນບອກໃຫ້ໄປກໍໄປຢ່າງດຽວ ບໍ່ໄດ້ຕອບບໍ່ໄດ້ໂຕ້. ໃນມຸມມອງທາງເມຍພັດບໍ່ໄດ້ໝາຍຄວາມວ່າຊິໃຫ້ໄປອີ່ຫຼີ ເວົ້າໃຫ້ຜົວນີ້ເປັນໃຈ ຢາກໃຫ້ຜົວຄິດໄດ້ ໃນທຳນອງນີ້ ໂດຍ ໄປເບິ່ງ ເອົາ ມີແຕ່ວ່າເປີດໃຈລົມກັນຫັ້ນແຫຼະຜົວເມຍເນາະ. ໂດຍ ໂດຍ ລົມກັນຊະມື້ນີ້ເດີ ໃຫ້ລົມເຂົ້າໃຈກັນ ເອົາ ຊິໄປແທ້ກະໄອ້ມົດຖິ້ມບໍ່ໄດ້. ໂດຍ ໂດຍ ບັດຊິໄປ ບັດເພິ່ນຊິແຕ້ມເຄື່ອງກີ້ນີ້ ໂອ້ຍ ບໍ່ໄດ້ແລ້ວ ດຶງແຂນອອກມາເລີຍ. ເຊົ້າພຸ້ນແຂງແນ່ເນາະ ແມ່ນ ເມຍກໍໄດ້ເວົ້າແບບຈິງຈັງອີ່ຫຼີໃດ໋. ບັດຜົວຊິໄປອີ່ຫຼີໂລດ ເພິ່ນ ໂອ້ຍ ເນາະ ຈົບຂ່າວເລີຍພີ່ນ້ອງ. ເອົາ ຍັງຮັກຍັງແພງກັນຄືເກົ່າ ພີ່ນ້ອງເອີຍເນາະ. ເອົາຊະ ເອົາຊະ ປັບຄວາມເຂົ້າໃຈກັນຊະເດີເນາະ ໂອ້ລົມກັນ ກໍດີຄືກັນ ຄືນດີກັນກະ ເອົາລະ ຄລິບນີ້ ສາບາດນີ້ ຢາກຝາກຫຍັງເຖິງບໍ່ ແບບວ່າ FC ຜູ້ທີ່ເພິ່ນເບິ່ງກ່ອນຄລິບທີ່ວ່າຫຼາຍໆ ແບບວ່າສອງສາມຄລິບແລ້ວເນາະ ຫຼາຍຜູ້ຫຼາຍຄົນປ່ອຍລົງແລ້ວນີ້ ເພາະວ່າມະໂນມະເນົ່າເລີຍມື້ເຊົ້ານີ້ ທາງສາວມຸກດາທີ່ເອື້ອຍໂທຫາ ເຮົາກໍຕົກໃຈເນາະ ໄດ້ແຍກກັນກໍຍັງບໍ່ຮູ້ວ່າຈັກໃຜແຍກຈາກໃຜກໍຍັງບໍ່ຮູ້ເນາະ. ກະເອື້ອຍມົດເນາະ ຈາກທີ່ເອື້ອຍມົດແຈ້ງຫາທຸກໆຄົນເລີຍ ກະຂໍໂທດຂໍອະໄພນຳ ເພາະວ່າຢາກໃຫ້ມາແອ່ນມາລົມມາອີ່ຫຍັງ ແບບວ່າເພິ່ນຜູ້ຖ່າຍເນາະ ຜູ້ມາຖ່າຍທຳ ແລ້ວກະແຈ້ງຂ່າວໃຫ້ກັບ FC ທີ່ຕິດຕາມຢູ່ ແລ້ວກະຜູ້ໃຫຍ່ໃຈດີເພິ່ນທີ່ຊ່ວຍເຫຼືອມາອີ່ຫຍັງຊີ້ ກະຢາກໃຫ້ເພິ່ນຟັງເພິ່ນເວົ້ານຳເນາະ ແລ້ວກະໃຫ້ເພິ່ນຄິດວ່າຄຳເວົ້າຂອງເອື້ອຍມົດນະ ມັນກະບໍ່ໄດ້ມີຜິດມີຕ້ອງອີ່ຫຍັງ ແບບວ່າຄວາມຄິດເອື້ອຍກະຢາກເປັນຄົນທີ່ແບບວ່າ ຢາກຈະມີອີ່ຫຍັງທີ່ວ່າເປັນຂອງຕົວເອງເນາະ ແລ້ວກະຢາກຄ້າຢາກຂາຍ ຢາກມີລາຍໄດ້ອີ່ຫຍັງຈັ່ງຊີ້ ແບບວ່າບໍ່ຕ້ອງໃຫ້ຜູ້ໃຫຍ່ເພິ່ນຊ່ວຍເຫຼືອມາແບບວ່າຕະຫຼອດອີ່ຫຍັງຈັ່ງຊີ້ນະ ເຮົາຢາກມີຫົວຄິດຂອງເຮົາເອງ ມີປັນຍາຂອງເຮົາເອງເນາະ ແລ້ວກະບໍ່ຈຳເປັນທີ່ວ່າໃຫ້ເພິ່ນສົ່ງເງິນມາ ແມ່ນໃຫ້ລົງທຶນກະ ລົງທຶນກະຄືເພິ່ນຕາມທີ່ຜູ້ໃຫຍ່ເພິ່ນຜູ້ສົ່ງທຶນສົ່ງຫຍັງມາກະສົ່ງໃຫ້ມັນຮອດກອດເຖິງເນາະ ແລ້ວກະໃຫ້ລູກເຮັດ ລູກກະເຮັດໄດ້ ແຕ່ວ່າຕາມຈິງໃນຂອງມື້ນີ້ກະຂໍໂທດຂໍອະໄພນຳ ບໍ່ມີແບບວ່າຢາກມາແຈ້ງເນາະ ຄລິບນັ້ນເປັນແນວນີ້ ຄລິບນີ້ເປັນແນວນັ້ນ ແຕ່ວ່າເອື້ອຍກໍມາປ່ຽນໃຈແລ້ວ ແຕ່ເອື້ອຍຖິ້ມພໍ່ຈ່ອຍບໍ່ໄດ້ເນາະ ໄຕ່ຕອງຄັ້ງແລ້ວແມ່ນບໍ່? ໂດຍ ຊິຄ້າຂາຍຕໍ່ໄປ ຄັນມີທຶນຈັກ 1 ລ້ານເນາະ ເອື້ອຍເຄີຍອອກໃນຄລິບນັ້ນທີ່ເຄີຍມາຖ່າຍ ເອື້ອຍຢາກໄດ້ເງິນອີກຈັກ 1 ລ້ານ ແລ້ວກະເອື້ອຍຊິໄປນຳກັນເນາະ ຄືພໍ່ຈ່ອຍເພິ່ນເວົ້າແລ້ວນະ ພໍ່ຈ່ອຍເພິ່ນເວົ້າແລ້ວວ່າ ຄັນຄ້າຂາຍກໍໄປນຳກັນຈັ່ງຊີ້ ຂໍໂທດຂໍອະໄພນຳ ແຕ່ວ່າເອື້ອຍກໍບໍ່ມີຄວາມຜິດຄວາມແມ່ນ ເລື່ອງໃນຄອບຄົວກະບາງເທື່ອຫຼັງກ້ອງກະເປັນອີກແນວໜຶ່ງ ນອກກ້ອງອີກແນວໜຶ່ງ ອີ່ຫຍັງຊີ້ກະ ມັນກະຊີວິດຂອງເຮົາ ມັນກະຊິມີຜູ້ຊາຍຜູ້ຍິງມາຖ່າຍກະຄືກັນ ອີ່ຫຍັງຊີ້ ແຕ່ວ່າເວລາທີ່ເອື້ອຍເວົ້າອີ່ຫຍັງອອກໄປຜິດພາດ ກະຕັດຕອນຕັດອີ່ຫຍັງອອກໄປແດ່ ອີ່ຫຍັງຊີ້ ກະເອົາແຕ່ຄຳດີໆເນາະ ຄຳທີ່ເອື້ອຍມົດເວົ້າອອກໄປນີ້ກະ ຄຳເຈັບປວດມັນກໍຢູ່ໃນໃຈຂອງເອື້ອຍເນາະ ແຕ່ຂໍເນາະ ຂໍຖືວ່າມື້ອື່ນຊິເລີ່ມຕົ້ນໃໝ່ເນາະ. ໂດຍ ຢາກລົງທຶນໃໝ່ ແຕ່ວ່າເບິດທຶນ ຂາຍເຄື່ອງມື້ນີ້ກໍບໍ່ໄດ້ ກໍໄປຖ່າຍກ້ອງຖ່າຍຄລິບແລ້ວເນາະ ຢາກໃຫ້ຜູ້ໃຫຍ່ເພິ່ນເບິ່ງ ຄັນວ່າຊ່ອຍມາຈັກລ້ານໜຶ່ງ ເອື້ອຍກໍພໍໃຈທີ່ແບບວ່າ ໃຫ້ອະໄພກັນແລະກັນ ໄປກໍເຮັດແນວນີ້. ໂດຍ ຈັ່ງໃດໄປ ໂອເຄ ມີແຕ່ວ່າຊິປະມານນີ້ເນາະພີ່ນ້ອງເນາະ. ໂດຍ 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 ມີແຕ່ວ່າຈັ່ງໃດກໍຕັ້ງອົກຕັ້ງໃຈສູ້ກັນຕໍ່ໄປເດີເນາະ ເບິ່ງກັນອີກຮອບໜຶ່ງ. ໂດຍ ເປັນໃຈໜັກແໜ້ນເດີພໍ່ຈ່ອຍເດີ ສູ້ໆເດີພໍ່ຈ່ອຍເດີ ສູ້ສອງຝ່າຍ ສູ້ເບິດສອງເນາະ. ສົ່ງກັນໜີອີກຫຼັງຄລິບບໍ່ໄດ້ເດ້ ມາບັດນີ້ເຫັນແຕ່ສົ່ງແຮງແລ້ວເນາະ. ໂດຍ ຄືເກົ່າ ເພາະວ່າຖິ້ມເພິ່ນບໍ່ໄດ້. ໂດຍ ເອົາ ສະຫຼຸບແລ້ວ ເອົາ ເມຍຖິ້ມຜົວບໍ່ໄດ້ ແມ່ນ ເມຍຖິ້ມຜົວບໍ່ໄດ້. ເອົາ ສຳລັບຄລິບນີ້ກໍໄປແລ້ວພີ່ນ້ອງເອີຍເນາະ ຫຼາຍນາທີສົມຄວນແລ້ວ. ສະບາຍດີ ເອົາ ສະບາຍດີເດີ. ໂດຍ ຂອບຄຸນຂອບໃຈໃນຊ່ອງແຕ່ລະຊ່ອງ. ໂດຍ.